ມື້ນີ້ບ່າວນົງມີແນວມາຕ້ອນເດີ ບໍ່ຫຼາຍເດີ ມີແນວມາໃຫ້ 5,000 ຈົກອອກມາ ມັນແມ່ນບໍ່ເນາະ? ຈົກອອກມາ 5,000 ກີບໄປພີ່ນ້ອງ. ເອົາ ປ່ຽນໃບ ປ່ຽນໃບ ປ່ຽນໃບໃຫ້ເອື້ອຍເພິ່ນ. ເອົາ ອັນນີ້ບ່າວນົງໃຫ້ຄ່າຂະໜອກຂະໜົມເຂົ້າຕົ້ມ ໃຫ້ແລ້ວແຕ່ເອື້ອຍເພິ່ນຊິຊື້ນະ. ເພິ່ນຊິຊື້ອີ່ຫຍັງໃຫ້ລູກ ທີ່ວ່າຊື້ໃຫ້ລູກ ຫຼືຊິຊື້ໃຫ້ເຈົ້າຂອງ ກໍແລ້ວແຕ່ເອື້ອຍເພິ່ນ. ອັນນີ້ເອີ້ນວ່າສິນນ້ຳໃຈເນາະ. ເອົາເອື້ອຍ ໂດຍ ຂອບໃຈເດີ. ສາທຸ ສາທຸ ໂດຍ. ບຸນເກີດກໍຢ່າເດີ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ສາທຸ ໄປຢູ່ໃສໃຫ້ປອດໃຫ້ໄພ ສາ ທຸ ໂດຍ ໄປລອດປອດໄພ ໃຫ້ລ່ຳໃຫ້ລວຍເນາະ. ໃຫ້ລ່ຳໃຫ້ລວຍ ໂດຍ ໂດຍ ໃຫ້ເອື້ອຍຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ນັ້ນແຫຼະ ຄືກັນ. ສາທຸ. ບ່າວນົງບໍ່ຢາກເຊື່ອ. ເຫຼືອສອບດຽວ ໂອ້ ບໍ່ແມ່ນສອບ ຍັງໜ້ອຍໜຶ່ງ ມາມື້ອື່ນໝົດເລີຍ ມື້ອື່ນ ຍັງໂອດຽວເນາະ. ໂດຍ. ຍັງເຫຼືອໂອດຽວ ພີ່ນ້ອງ. ເອົາ ຈະໄປຈ່ອຍອັນນະ ໂອ້ຍ ໄປຈ່ອຍ ສະໜັກນ້ຳຕາອັນໄປ ເ ອົາ ໄປພີ່ນ້ອງ ເອື້ອຍພອນວິໄລເພິ່ນກໍເກົ່າ ຍັງເຫຼືອໂອດຽວ ມາມື້ອື່ນກໍແລ້ວເບິດເລີຍເດ້ເນາະ. ໂດຍ. ຕອນເຊົ້າ. ເອີຍ ຕອນແລງອົດເອົາ ດຽວນີ້ກໍອົດເອົາ ໃຫ້ເດັກນ້ອຍກິນນະ ຂໍກິນໜໍ່ໄມ້ ກໍໃຫ້ລູກກິນອີ່ມກໍພໍເນາະ. ໂດຍ. ແມ່ກິນໜໍ່ໄມ້ກໍອີ່ມແທນລູກແລ້ວ. ມື້ໃນອົດໄປແຕ່ໃນນີ້ ອູ ລຸງໄປ ລຸງເກດ ບໍ່. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ແລະກໍສະບາຍດີເດີພໍ່ແມ່ທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກະມາຫາເອື້ອຍເພິ່ນ ພໍ່ແມ່ພີ່ນ້ອງເນາະ ກະຈະບໍ່ເວົ້າເລື່ອງເກົ່າ ບໍ່ເວົ້າເລື່ອງໃໝ່ເນາະ. ມື້ນີ້ມາຫາເອື້ອຍເພິ່ນ ມາຢ້ຽມຢາມຖາມຂ່າວ ຫຼັງຈາກທີ່ຊ່ວງໜຶ່ງກໍເປັນກະແສດຣາມາ ກໍຂໍໂທດຂໍອະໄພ ແຕ່ກໍຢ່າໂກດຢ່າກຽດຢ່າຊັງເພິ່ນ ພໍ່ແມ່ພີ່ນ້ອງເນາະ. ຄວາມເຂົ້າໃຈແຕ່ລະຄົນມັນບໍ່ຄືກັນ ພໍ່ແມ່ພີ່ນ້ອງນະ. ຖ້າເຮົາເຂົ້າໃຈຄືກັນເບິດ ໂລກນີ້ກໍຄືຊິພັດທະນາເບິດ. ມື້ນີ້ບ່າວນົງກໍຊິມາຫາເພິ່ນນະ ມາຫາສຳພາດ ມາຫາຢ້ຽມຢາມຖາມຂ່າວ ຫຼັງຈາກທີ່ໄປຫາເອື້ອຍແດງແລ້ວເນາະ. ເອື້ອຍແດງເພິ່ນກະຢູ່ດີມີແຮງ ເພິ່ນກະຂຶ້ນເຮືອນໄຟແລ້ວ ໃຫ້ພີ່ນ້ອງ ເພິ່ນກະຢູ່ດີມີແຮງແລ້ວ. ມື້ນີ້ບ່າວນົງກໍເລີຍຢາກມາຫາເອື້ອຍເພິ່ນ ບ່າວລາວແນະນຳວ່າມາຫາແດ່ເດີ ມາຫາເອື້ອຍເພິ່ນຊະ ບໍ່ຕ້ອງນ້ອຍອົກນ້ອຍໃຈເພິ່ນວ່າເນາະ. ເອົ້າ ດຽວໄປຖາມເພິ່ນ ຈັ່ງໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີອີກຄັ້ງ ຊິໄດ້ຂຶ້ນເຮືອນເພິ່ນ ຂໍອະນຸຍາດຂຶ້ນເຮືອນເດີ. ສະບາຍດີ. ຂໍ ສະບາຍດີ ໂດຍ ໂອ້ຍ ສະບາຍດີພໍ່ກ່ອນ ສະບາຍດີ. ໂອ້ຍ ປົດໝວກກ່ອນໄດ້ ລືມນະ. ໂອ້ ໂທດ ໂທດ ໂທດ. ຮາ ນ້ອງໆຢູ່ນີ້ ສະບາຍດີລະ. ສະບາຍດີ. ໂດຍ ສະບາຍດີຫຳ. ສະບາຍດີ. ເຮັດຫຍັງກິນ? ກິນຫຍັງ? ກິນຂະໜົມບໍ່? ປາໂຕ ເຮັດຢູ່ເຮັດກິນແລ້ວບໍ່? ໂດຍ. ໂອ້ ເຮັດຢູ່ເຮັດກິນແລ້ວເນາະ ປາໂຕ. ໂອ້ ນອນກໍຢູ່ນີ້ ມາແຕ່ດົນແລ້ວວ່າຈະຂຶ້ນເອື້ອຍແດງ. ໂດຍ. ປາໂຕ ໄປກິນເປັນຕາແຊບແທ້ຫຳ. ກິນເປັນຕາແຊບຕານົວ ກິນຂະໜົມ ຂະໜົມບ່າວລາວມາໃຫ້ບໍ່? ໂດຍ. ໂອ້ ເຂົາໃຫ້ເງິນຊື້ເອົາເອງ. ເອົາເງິນໃຫ້ກໍເລີຍໄປຊື້ກິນ. ໂດຍ. ບັກຫຳມັກກິນຂະໜົມເຢັນໆ ບໍ່ໜາວບໍ່? ກິນຂະໜົມສະແງດ ກິນຂະໜົມແບບນີ້ບໍ່ໜາວຕິ? ໂອ້ ຕຽງນີ້ເອື້ອຍຂຶ້ນມາໄວ້ເທິງເລີຍເນາະ. ໃຜນອນຢູ່ນີ້? ຂ້ອຍນີ້ແຫຼະນອນອີກ ລູກຂ້ອຍ. ໂອ້ ໄປ ເພິ່ນເອົາຕຽງຂຶ້ນໄວ້ຢູ່ເທິງ. ອ້າຍຍັງຢູ່ນາຫັ້ນເດ. ໂອ້ ອ້າຍຢູ່ນາກໍເລີຍເພິ່ນນອນຢູ່ເທິງ. ມື້ອື່ນເຂົາກໍຂຶ້ນມາອີກເດ. ອ້າຍເພິ່ນນະບໍ່? ບໍ່ ບ່າວລາວຫັ້ນ. ໂອ້ ເພິ່ນ ພິ່ນຊິຂຶ້ນມາບໍ່ມື້ອື່ນ? ໂດຍ ເພາະວ່າເຂົາ ອໍ ແລ້ວເບິ່ງແຖວບ່າວນົງກໍຊິມາຫາ ມານຳກັນ. ໂອ້ ມາຢ້ຽມຢາມ ເຂົາຍັງໜ້ອຍໜຶ່ງ ເພາະວ່າເຂົາເຈົ້າຍັງໜ້ອຍໜຶ່ງບໍ່ມີ. ໂອ້ ເຫຼືອສ່ຳນັ້ນບໍ່? ໂອ້ ປາອັນນີ້ເນາະ ຫຼານຕະຈຸ ໃສ່ ໃສ່ ບ່າວນົງບໍ່ຢາກເຊື່ອ. ເຫຼືອສອບດຽວ. ໂອ້ ບໍ່ແມ່ນສອບ ຍັງໜ້ອຍໜຶ່ງ ມາມື້ອື່ນໝົດເລີຍ ມື້ອື່ນ ຍັງໂອດຽວເນາະ. ໂດຍ ຍັງເຫຼືອໂອດຽວ ພີ່ນ້ອງ. ເອົາ ຈະໄປຍ່ອຍອັນນະ ໂອ້ຍ ໄປຍ່ອຍ ສະຫງັດມາປະອັນໄປ ເ ອົາ ໄປພີ່ນ້ອງ ເອື້ອຍພອນວິໄລເພິ່ນກໍເກົ່າ ຍັງເຫຼືອໂອດຽວ ມາມື້ອື່ນກໍແລ້ວເບິດເລີຍເດ້ເນາະ. ໂດຍ ຕອນເຊົ້າ ຕອນແລງ ອົດເອົາ ດຽວນີ້ກໍອົດເອົາ ໃຫ້ເດັກນ້ອຍກິນນະ ຂໍກິນໜໍ່ໄມ້ ກໍໃຫ້ລູກກິນອີ່ມກໍພໍເນາະ. ໂດຍ ແມ່ກິນໜໍ່ໄມ້ກໍອີ່ມແທນລູກແລ້ວ. ມື້ໃດອົດຈະໄປ ແຕ່ໃນນີ້ ຢູ່ ອູ ລັວລູກໄປ ລັວລູກເກດ ບໍ່ກວນນ້ອງເດ້ ນ້ອງແຮງ ຕິ ຕິ ກະໄດ້ຢຽບໆ ອໍ ໃນຈ້າ ນ້ອງຢາກກິນແຮງຫັ້ນ ຈ້າ ໂອ້ຍ ນ້ອງ ໄປເອີດ ໄປເອີດ ນ້ອງຢາກຫັ້ນນະເນາະ. ໂອ້ຍ ບໍ່ໄດ້ກິນຂະໜົມເຫິງ ບໍ່ໄດ້ກິນຂະໜົມເຫິງເລີຍ. ນີ້ເງິນ 20 ພັນ ນາງໂບຍ ນີ້ຂ້ອຍບໍ່ຮູ້ຈັກ. ມື້ນີ້ມາຢ້ຽມຢາມຖາມຂ່າວເພິ່ນ ພີ່ນ້ອງ ຢູ່ດີມີແຮງຄືເກົ່າແຫຼະ. ເພິ່ນ ລູກເພິ່ນກໍຢູ່ກັນສາມຄົນ. ອັນນີ້ລຸງບໍ່ ຈັ່ງໃດ? ລຸງ ລຸງ ໂອ້ ລຸງນະ ລຸງເນາະ. ເຮືອນລຸງຢູ່ໃສລະ? ໂອ້ ວ່າລຸງຢູ່ພຸ້ນ. ສາວຫວຽດເນາະ ເວົ້າຫົວສາວຫວຽດ ຊິ ພາສາລາວນີ້ແຫຼະຫຳເອີຍ. ໂອເຄ ມື້ນີ້ບ່າວນົງມີແນວມາຕ້ອນເດີ ບໍ່ຫຼາຍເດີ. ມີແນວມາໃຫ້ ໃຫ້ 5,000 ຈົກອອກມາ ມັນແມ່ນບໍ່ເນາະ? ຈົກອອກມາ 5,000 ກີບໄປພີ່ນ້ອງ. ເອົາ ປ່ຽນໃບ ປ່ຽນໃບ ປ່ຽນໃບໃຫ້ເອື້ອຍເພິ່ນ. ເອົາ ອັນນີ້ບ່າວນົງໃຫ້ຄ່າຂະໜອກຂະໜົມເຂົ້າຕົ້ມ ໃຫ້ແລ້ວແຕ່ເອື້ອຍເພິ່ນຊິຊື້ນະ. ເພິ່ນຊິຊື້ອີ່ຫຍັງໃຫ້ລູກ ທີ່ວ່າຊື້ໃຫ້ລູກ ຫຼືຊິຊື້ໃຫ້ເຈົ້າຂອງ ກໍແລ້ວແຕ່ເອື້ອຍເພິ່ນ. ອັນນີ້ເອີ້ນວ່າສິນນ້ຳໃຈເນາະ. ເອົາເອື້ອຍ ໂອ້ຍ ຂອບໃຈເດີ. ສາ ສາທຸ ໂດຍ ບຸນເກີດກ້ອຍຈ້າເດີ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ສາທຸ ໄປຢູ່ໃສໃຫ້ປອດໃຫ້ໄພ ສາ ໂດຍ ໄປລອດປອດໄພ ໃຫ້ລ່ຳໃຫ້ລວຍເນາະ. ໃຫ້ລ່ຳໃຫ້ລວຍ ໂດຍ ໂດຍ ໃຫ້ເອື້ອຍຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ນັ້ນແຫຼະ ຄືກັນ. ສາທຸ ບ່າວນົງກໍອວຍພອນ ບໍ່ເປັນບໍ່ຫຼາຍ ແຕ່ກໍສຳຄັນ ສຸຂະພາບແຂງແຮງພໍເນາະ. ຄັນສຸຂະພາບແຂງແຮງ ເຮົາຊິໄດ້ຫາຢູ່ຫາກິນສະບາຍ. ຖ້າເຈັບບໍ່ນອນແອດໆເດ້ຊັ້ນ ໄປໃສກໍຍາກເນາະ. ໄປໃສກໍຍາກ ໄປໃສກໍຍາກ ມາລຳບາກ ເຮັດອີ່ຫຍັງກໍຍາກ. ຄັນສຸຂະພາບແຂງແຮງແລ້ວ ຄົບໂລດເດ້ ຄົນເຮົາ. ຄົບເລີຍ ຄັນສຸຂະພາບແຂງແຮງນະ. ມື້ນີ້ບ່າວນົງກະບໍ່ມີຫຍັງມາຝາກເພິ່ນ ພີ່ນ້ອງ. ກະເອົາເງິນທີ່ບ່າວລາວເພິ່ນມອບນ້ຳໃຈໃຫ້ນັ້ນແຫຼະ ກໍເລີຍມາໃຫ້ເອື້ອຍເພິ່ນແດ່ເນາະ ເພື່ອໃຫ້ເພິ່ນມີແນວຊື້ໝາກພິກແປ້ງນົວ ມີຢູ່ບໍ່? ບໍ່ມີ ແປ້ງນົວໝົດລະ. ພໍດີເລີຍຊັ້ນ. ໂອ້ຍ ສະແດງວ່າບ່າວນົງມາໃຫ້ຖືກຍາມຊັ້ນ. ແປ້ງນົວ ໝາກພິກ ເກືອເນາະ ແນວໃສ່ໃນເຮືອນນີ້ແຫຼະ ພີ່ນ້ອງ. ກໍຄືເຮືອນທົ່ວໄປນີ້ແຫຼະ ເພິ່ນກະແນວແຕ່ງຢູ່ແຕ່ງກິນ. ເຮັດແນວກິນແລ້ວບໍ່? ຮະ ເຮັດແນວກິນແລ້ວບໍ່? ເຮັດແນວກິນແລ້ວບໍ່ວະ? ໂດຍ ແກງໜໍ່ໄມ້. ໂອ້ ແກງໜໍ່ໄມ້ ບໍ່ມີແຕ່ເຂົ້າໃຫ້ກິນ. ໂດຍ ບໍ່ມີແຕ່ເຂົ້າໃຫ້ລູກໆກິນເນາະ. ໜ້ອຍໜຶ່ງເຂົ້າ ຍັງເຫຼືອເຈັບດຽວ. ອົດເອົາ ມື້ອື່ນນີ້ກິນ. ອົດເອົາເນາະ. ໂດຍ ໂອ້ ໄດ້ບໍ່ຫຳ? ໂອ້ ໄດ້ເນາະ. ໂດຍ ໄປເລີຍ ໂດຍ. ຜູ້ໃຫຍ່ຢູ່ໃສ? ຜູ້ໃຫຍ່ຢູ່ ຢູ່ນາ ບັກອ້າຍຢູ່ນາເນາະ. ໂດຍ ໂອ້ ອ້າຍນີ້ຫາລັກ. ຢູ່ນາ. ຜູ້ນີ້ຊື່ຫຍັງຜູ້ນີ້? ຂາວ. ຂາວ ຂາວອີ່ຫຼີເນາະ. ອັນນີ້ເດຊັ້ນຊື່ຫຍັງ? ແປ້ງ. ແປ້ງ. ຊື່ແປ້ງ. ອັນນີ້ຊື່ຫຍັງກໍລືມແລ້ວ. ມິງ. ສະມິງ. ໂດຍ. ສະມິງຊື່. ປາດໂຕ ທ້ອງຈົນ ໃຫຍ່. ສົມກັບສະມິງອີ່ຫຼີ. ສະມິງກິນຫຼາຍເດ້ ພໍ່ແມ່ພີ່ນ້ອງ. ໂອ້ ທ້ອງບັກໃຫຍ່ ກິນນຳຕາ. ເອົ້າ ມື້ນີ້ບ່າວນົງກໍມາຢ້ຽມມາຢາມຖາມຂ່າວ ມາໃຫ້ກຳລັງໃຈເອື້ອຍເພິ່ນ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ຊ່ວງໄປພໍ້ກັນຢູ່ໃສກໍ ຢູ່ເຮືອນເອື້ອຍແດງນີ້ເນາະ. ໂດຍ. ໄປພໍ້ກັນຢູ່ເຮືອນເອື້ອຍແດງ. ມື້ນີ້ເຮົາກໍມາພໍ້ກັນຢູ່ເຮືອນເພິ່ນ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງພຽງເທົ່ານີ້ກ່ອນ. ບ່າວນົງກະຂໍອະນຸຍາດບັດຄຳພໍ່ແມ່ພີ່ນ້ອງມາຫາເພິ່ນເດີ. ເຮົາກະເປັນເລື່ອງຄວາມເຂົ້າໃຈຜິດທັງສອງຝ່າຍ ພີ່ນ້ອງ. ເອົ້າ ຂອບມຸກຂອບໃຈ ຂອບພະຄຸນຫຼາຍໆເດີ.